ແມ່ນອ້າຍ ຫາກໍມາຮອດອັນຂອນແກ່ນ ຢູ່ໂຮງໝໍຂອນແກ່ນ ຢູ່ໂຮງໝໍອັນສີນະຄະລິນນີ້ນະ. ແລ້ວເຮົາໄດ້ພົວພັນກັບອັນແພດກັບໝໍໄປແລ້ວ ຕອນນີ້ເພິ່ນເວົ້າວ່າຊິໄດ້ມີການໂອນມັດຈຳກ່ອນ 100,000 ບາດ. ໂອ້ ແລ້ວພວກເຮົາຄິດ ໂອ້ ຈັ່ງໃດນະ ບໍ່ມີເງິນນະ ຊິເຮັດຈັ່ງໃດບາດນີ້. ເຮົາວ່າຊິໄດ້ເມືອ ເມືອແລ້ວຊິໄດ້ໄປຢືມເງິນທະນາຄານ ບໍ່ມີເງິນນະ. ຖ້າວ່າບໍ່ມີເງິນຄ່າມັດຈຳນີ້ ມັນກໍວ່າຮັກສາບໍ່ໄດ້ເນາະ ນີ້ນະ ຈຳນວນນີ້ ມັນວ່າຮັກສາບໍ່ໄດ້ ຊິໄດ້ສົ່ງກັບອີກ ຊິໄດ້ກັບອີກ ຖ້າວ່າບໍ່ມີເງິນຈຳນວນນີ້ມາມັດຈຳ. ຕິໂຕ ພີ່ນ້ອງ ຖືວ່າບ່າວລີຫາກໍກັບມາຮອດເຮືອນດຽວນີ້ໄດ໋ ພີ່ນ້ອງ ກັບມາແຕ່ມຸກດາຫານເນາະ ກໍໄດ້ຮັບຂ່າວທີ່ມັນບໍ່ຄ່ອຍດີປານໃດແຫຼະ ພີ່ນ້ອງເອີຍເນາະ. ກັບນ້ອງຄົນໜຶ່ງທີ່ບ່າວລີໄປຖ່າຍຄລິບເພິ່ນມື້ຄືນນີ້ແຫຼະ. ມື້ເວັນນີ້ບ່າວລີກຳລັງນັ່ງເວົ້າເລື່ອງວ່ານ້ອງເພິ່ນກຳລັງຊິຂ້າມໄປຝັ່ງໄທ ມາປຶບມາອີກ ບາດນີ້ເປັນ ທີ່ວ່າເປັນເລື່ອງລາວທີ່ກະທັດລັດ ລັດຕັດຕອນໄປເລີຍນະ. ຄືນ້ອງເພິ່ນຫັ້ນສາຍດ່ວນໄປຮອດໂຮງບານສີນະຄະລິນຂອນແກ່ນແລ້ວເນາະ. ນ້ອງເພິ່ນຫາກູ້ຫາຢືມເງິນໄດ້ຈຳນວນໜຶ່ງ ພໍໄດ້ຄ່າລົດຄ່າລາງໄປ ແລ້ວກໍໄດ້ນຳລູກໄປຮອດໂຮງພະຍາບານສີນະຄະລິນຂອນແກ່ນແລ້ວ ເພິ່ນກໍສົ່ງມາບອກບ່າວລີ. ເພິ່ນກໍອຸກໃຈ ມີຄວາມທຸກຫັ້ນແຫຼະ ກໍເຂົ້າໃຈຢູ່ພີ່ນ້ອງເອີຍ ມັນເປັນມາແຫຼະ. ໂຕ ເພາະວ່ານ້ອງເພິ່ນຫັ້ນສົ່ງມາບອກບ່າວລີວ່າ ຫຼັງຈາກທີ່ບ່າວລີຖ່າຍຄລິບລູກເພິ່ນມື້ຄືນນີ້ອອກມາແຫຼະ ນ້ອງເພິ່ນກໍມີອາການເຈັບ ລູກຊາຍເພິ່ນນະເຈັບຕະຫຼອດເລີຍ ແບບວ່າມັນບໍ່ໄຫວຫັ້ນນະ ກໍເລີຍວ່າອົດບໍ່ລົນທົນບໍ່ໄຫວ ນ້ອງເພິ່ນກໍເລີຍພາມາມຸກດາຫານ ພາມາມຸກດາຫານແຫຼະ ອັນນ່າ ໂຮງພະຍາບານມຸກດາຫານ ເພິ່ນເລີຍວ່າອາດຈະເປັນຄລີນິກ ເພິ່ນວ່າເປັນຄລີນິກສັກແຫ່ງໃດແຫ່ງໜຶ່ງນີ້ແຫຼະ ເພິ່ນເລີຍແນະນຳໃຫ້ໄປໂຮງບານສີນະຄະລິນຂອນແກ່ນ. ບາດນີ້ລະບ່າວເພິ່ນກໍເລີຍນຳໂຕໄປຮອດພຸ້ນລະ ຮອດພຸ້ນຮຽບຮ້ອຍລະ. ຕອນນີ້ເພິ່ນກໍສົ່ງມາບອກບ່າວລີວ່າ ໂອ້ ຕອນນີ້ຫັ້ນເພິ່ນໃຫ້ມັດຈຳເງິນຈຳນວນ 100,000 ບາດເນາະ ເພື່ອເປັນທຶນຮັກສາຫັ້ນນະ ກໍຄືພີ່ນ້ອງກໍຄືໜ້າຊິຮູ້ດີຫັ້ນແຫຼະ. ແຕ່ວ່າເລື່ອງລາຍລະອຽດບ່າວລີບໍ່ຈັກປານໃດ ແຕ່ຊິຈັກໜ່ອຍຊິໂທຖາມນ້ອງເພິ່ນ ເພິ່ນກໍບອກວ່າສັນຍານບໍ່ຄ່ອຍມີປານໃດ ຈັກຊິໄດ້ຫຼືບໍ່ໄດ້. ຄືເພິ່ນໃຫ້ມີເງິນ 100,000 ບາດເປັນເງິນມັດຈຳ ແຕ່ເຮົາກໍບໍ່ຮູ້ວ່າເງິນຄ່າໃຊ້ຈ່າຍທັງເບິດນະມັນຊິເທົ່າໃດຈັ່ງໃດ ເພາະວ່າບ່າວລີກໍບໍ່ໄດ້ຕິດຕາມເພິ່ນໄປ ເພິ່ນໄປແບບກະທັດລັດຕອນ ແລ້ວກໍອີກຢ່າງບ່າວລີກໍຫາກໍໄປຖ່າຍມື້ຄືນນີ້ນະ ຍັງບໍ່ທັນແນວໃດຈັ່ງໃດ ແລ້ວຕື່ນມານ້ອງເພິ່ນແຈ້ງມາບອກວ່າ ເຮົາພາລູກຊາຍຂ້າມມຸກແລ້ວເດີ ຈັ່ງຊັ້ນຈັ່ງຊີ້ ແລ້ວກໍລີບປຶບ ອີກບາດນີ້ຮອດຂອນແກ່ນແຫຼະ ແລ້ວບາດນີ້ແລ້ວເພິ່ນວ່າສົ່ງມາຫາບ່າວລີ ບອກເພິ່ນໃຫ້ເງິນມັດຈຳ 100,000 ບໍ່ຈັກຊິເຮັດແນວໃດ ຊິຄັນນັ້ນກໍຊິກັບມາກູ້ຢືມທະນາຄານ ຊິເອົາທີ່ດິນທີ່ຫຍັງໄປຈຳບໍ່ ແນວໃດກໍບໍ່ຈັກນຳນ້ອງເພິ່ນ ອັນນີ້ກໍໄດ້ເນາະພີ່ນ້ອງເນາະ. ໂອ້ຍ ເພາະວ່າກໍເຂົ້າໃຈຫົວອົກຂອງຄົນເປັນພໍ່ຫັ້ນແຫຼະພີ່ນ້ອງ ເປັນມາແບບນີ້ແຫຼະ ຈັ່ງໃດກໍມັນອົດບໍ່ໄຫວເນາະ ຫາທຸກວິທີທາງແລ້ວ ຢາກໃຫ້ລູກຫາຍຫັ້ນນະ ເອົາດວງຕາອອກກໍຍອມເພິ່ນວ່າ. ແລ້ວກະນ້ອງເພິ່ນກະຕອນນີ້ຍັງອາໄສຢູ່ນຳພໍ່ນະ ພໍ່ທີ່ເປັນນາຍບ້ານ ລາວກະເຮືອນຊານກະພໍມີຢູ່ ເປັນເຮືອນຊານ ເປັນເຮືອນມູນເຮືອນມັງ ແລ້ວກະອາໄສຢູ່ນຳພໍ່ ຍັງບໍ່ໄດ້ແຍກອອກຈາກເຮືອນ ເພາະວ່າເງິນທຶນບໍ່ມີ ອາໄສຢູ່ນຳພໍ່ທີ່ເປັນນາຍບ້ານ ພໍ່ເພິ່ນເປັນນາຍບ້ານ ກະຄືຮູ້ຫັ້ນແຫຼະ ບ້ານເຮົາເພິ່ນກະເງິນບໍ່ມີ ເງິນມີກໍບໍ່ຫຼາຍຫັ້ນນະຊະ ວ່າຊັ້ນຊະ ຊ່ອຍລູກຊ່ອຍຫຼານໄດ້ກໍຊ່ຳຊ່ອຍໄດ້ຫັ້ນແຫຼະວ່າຊັ້ນ. ມີແຕ່ບ່າວລີຊິໂທໄປຖາມລາຍລະອຽດນຳນ້ອງເພິ່ນວ່າ ເລື່ອງລາວຕ່າງໆມັນເກີດຫຍັງຂຶ້ນ ມັນເປັນແນວໃດຈັ່ງໃດເນາະ ຊິຖາມນ້ອງເພິ່ນຕື່ມກັນແລ້ວກັນ. ອ່ະ ດຽວຊິໂທຖາມບ່າວເພິ່ນກ່ອນ ພີ່ນ້ອງ. ໂອ້ຍ ເຫັນໃຈ ບ່າວລີກໍໄດ້ຢາກຫາທາງຊ່ອຍນ້ອງເພິ່ນ ແລ້ວກະ ຊິຖິ້ມເບີ ບໍ່ແມ່ນ ຊິຖິ້ມເຟສ ຖິ້ມລາຍນ້ອງເພິ່ນໃຫ້ ເພື່ອວ່າພໍ່ແມ່ພີ່ນ້ອງທີ່ຢູ່ໃກ້ແຖວຂອນແກ່ນ ຫຼືວ່າຢູ່ແຖວນັ້ນ ເພື່ອຢາກໄປສົ່ງກຳລັງໃຈ ໄປຢ້ຽມໄປຢາມນ້ອງເພິ່ນ ກະຍິນດີເດີພີ່ນ້ອງເດີ ໄປຢ້ຽມໄປຢາມຖາມຂ່າວ ແນະນຳບອກວິທີຕ່າງໆໃຫ້ນ້ອງເພິ່ນແດ່ ເຫັນແລ້ວກະກະບາບ ເບົາລີກະໄດ້. ຊິໂທຫານ້ອງເພິ່ນກ່ອນ ຕິດຢູ່ບໍ່? ລອງເບິ່ງເດ້ ຕິດຢູ່. ໂດຍ ສະບາຍດີບ່າວ. ບໍ່ໄດ້ຍິນຊ້ຳບໍ? ສັນຍານບໍ່ມີອັນນີ້. ບໍ່ມີສັນຍານ. ອັນນ່າ ເຈົ້າລອງໂທກັບມາຫາຂ້ອຍເບິ່ງ ເຈົ້າວ່າໄດ້. ສົ່ງຂໍ້ຄວາມສຽງພັດໄດ້. ໂທລະສັບນ້ອງເພິ່ນກະເກົ່າໆນະ ຕາມເບົາລີຈັບເບິ່ງມື້ຄືນນີ້ ທັງນ້າສາວເພິ່ນ ທັງອັນນັ້ນເພິ່ນກະບໍ່ຫຼາຍ. ບໍ່ໄດ້ເລີຍ. ນີ້ຈັກໜ້ອຍລາວໂທມາ ດຽວຟັງເບິ່ງກ່ອນ. ສັນຍານບໍ່ຢາກດີເນາະພີ່ນ້ອງເນາະ. ລາວອາດຈະໃຊ້ເນັດທີ່ມັນບໍ່ ສັນຍານບໍ່ແຮງບໍ່ ຫຼືວ່າຈັ່ງໃດ ກະຍາກໆໜ້ອຍໜຶ່ງຢູ່ ສັນຍານກະໄດ້. ໂດຍ ສະບາຍດີ. ໂດຍ ສະບາຍດີບ່າວ ໄດ້ຍິນຢູ່ບໍ່? ໂດຍ ໄດ້ຍິນຢູ່. ໂອເຄ ເພາະກີ້ນີ້ບໍ່ໄດ້ຍິນເນາະ. ເພາະສັນຍານທີ່ມັນຕັດໄປນະ ບໍ່ຮູ້ມັນຊິອັນນັ້ນບໍ່ ເວົ້າໄປສອງສາມຄວາມມັນກະຕັດແລ້ວ ເພາະສັນຍານໄດ້. ໂອເຄ ໂອເຄ ບໍ່ເປັນຫຍັງ ເຂົ້າເລື່ອງເລີຍກະໄດ້. ອັນຕອນນີ້ເຈົ້ານອນຢູ່ໂຮງບານບໍ່ ແນວໃດຕອນນີ້? ແມ່ນ ເຮົາຍັງ ຕອນນີ້ຍັງໄປນັ້ນເນາະ ມາໂຮງບານແລ້ວ ຕອນນີ້ຍັງພານ້ອງໄປເອໂກຕາຕອນນີ້ນະ. ໂດຍ ພາລູກເຈົ້າຫັ້ນ. ແມ່ນ ເຮົາມາ ຕອນນີ້ເພິ່ນໄດ້ສອບຖາມແລ້ວ ເພິ່ນພານ້ອງໄປເອໂກຕາເບິ່ງວ່າມັນເປັນຫຍັງຫັ້ນນະ ຂ້າງໃນ. ເຈົ້າ ເຈົ້າ. ສັນຍານຂາດອີກແລ້ວ. ເຮີ້ຍ ໂອເຄ ໂອເຄ ຈະບໍ່ເປັນຫຍັງ ເພາະວ່າສັນຍານມັນຂາດ ສັນຍານຂາດໆຫາຍໆເນາະ. ອ້າຍ ໂດຍ ມີແຕ່ແນວໃດກໍເຈົ້າສົ່ງຂໍ້ຄວາມສຽງມາຫາຂ້ອຍກໍໄດ້ ເພາະວ່າສັນຍານມັນບໍ່ດີເນາະ. ສັນຍານບໍ່ໄດ້ເລີຍ ສັນຍານຫາຍໆ ຂາດໆຫາຍໆ. ອ່ະ ດຽວມາຟັງສຽງນ້ອງເພິ່ນສົ່ງມາ ເປັນສຽງເພິ່ນບອກລາຍລະອຽດຕ່າງໆເນາະ. ດຽວບໍລີຊິເປີດໃຫ້ພີ່ໃຫ້ນ້ອງຟັງໄປນຳກັນວ່າເປັນແນວໃດ. ໂດຍ ສະບາຍດີອ້າຍ. ຕອນນີ້ນ້ອງໄດ້ມາຮອດໂຮງໝໍ ຂອນແກ່ນແລ້ວ ໂຮງໝໍອາຄາລິນເນາະ ແລ້ວທ່ານໝໍເພິ່ນໄດ້ວ່າ ເພິ່ນໄດ້ມາກວດເນາະ ກວດຕາເປົ່າ ເພິ່ນລະວ່າ ອາການນີ້ເປັນຫຍັງ ເພິ່ນໄດ້ສອບຖາມ ອາການນີ້ເປັນຫຍັງ ມາຫຍັງ ເປັນຫຍັງຊີ້ນະ ເພິ່ນລະວ່າພາລູກມາກວດ ມາປິ່ນປົວຢູ່ນີ້ແຫຼະ ເພິ່ນລະວ່າມາເບິ່ງຕາ ເບິ່ງ ໂອ້ ເພິ່ນວ່າຈັ່ງຊີ້ ເພາະຖ້າວ່າຕ້ອງໄດ້ຮັກສານີ້ ຕ້ອງໄດ້ມັດຈຳກ່ອນ ເພິ່ນວ່າ ຕ້ອງໄດ້ໂອນຄ່າມັດຈຳກ່ອນໃດ໋ ເພິ່ນວ່າ ໂອນມັດຈຳ 100,000 ກ່ອນ ເພິ່ນວ່າ ຈຶ່ງຄ່ອຍຮັກສາໄດ້ ຖ້າວ່າບໍ່ມີເງິນຄ່າມັດຈຳ ທາງໂຮງໝໍເຂົາຈະບໍ່ສາມາດປິ່ນປົວໄດ້ ເພິ່ນວ່າ ເພາະວ່າເພິ່ນວ່າໂດນ ທາງໂຮງໝໍເພິ່ນວ່າ ມັນຫຼາຍຄົນແລ້ວມາວ່າ ຮັກສາໃຫ້ກ່ອນແລ້ວ ບໍ່ສາມາດປິ່ນປົວໄດ້ ບໍ່ສາມາດໂອນເງິນໃຫ້ເຂົາໄດ້ນະ ຄ່າມັດຈຳຕາມນັ້ນ ແລະ ບາດນີ້ ແລ້ວເຂົາລະບໍ່ສາມາດເຮັດໃຫ້ໄດ້ ເຂົາລະບໍ່ກ້າເຮັດໃຫ້ ຖ້າວ່າຊິເຮັດໃຫ້ກ່ອນ ຕ້ອງໄດ້ເງິນຄ່າມັດຈຳກ່ອນ ແລະ ເຮົາໄດ້ສອບຖາມເບື້ອງຕົ້ນວ່າ ທ່ານໝໍເປັນຈັ່ງໃດ ອາການນີ້ເປັນຈັ່ງໃດ ອາການຂອງລູກເຮົານີ້ເປັນຈັ່ງໃດ ເພິ່ນວ່າຕ້ອງໄດ້ໄປເອໂກເບິ່ງກ່ອນ ຕ້ອງໄດ້ໄປກວດເລືອດເບິ່ງກ່ອນ ເຮັດໄປຕາມຂັ້ນຕອນເບິ່ງກ່ອນ ຖ້າເຮັດນະ ຖ້າໄດ້ໂອນເງິນຄ່າມັດຈຳແລ້ວ ຈຳນວນນັ້ນແລ້ວ ຈະໄດ້ເຮັດເລີຍນະ ຈະໄດ້ຮັກສາເລີຍ ຈະໄດ້ຮັກສາໃຫ້ເລີຍ ນີ້ຕາມທີ່ອາການຂອງນ້ອງເປັນນັ້ນ. ຖ້າວ່າບໍ່ໄດ້ເງິນຄ່າມັດຈຳນະ ກໍບໍ່ສາມາດຈະປິ່ນປົວໄດ້ ກໍຈະໄດ້ນອນຢູ່ລ້າໆ ຈະບໍ່ໄດ້ປິ່ນປົວນະ ແບບວ່າພັກເຊົາຢູ່ຊື່ໆ ຖ້າວ່າຊິຢູ່ນອນລໍ ກໍຊິໄດ້ນອນລໍຢູ່ຊື່ໆ ມັນຕ້ອງໄດ້ໃຊ້ເງິນ ເພິ່ນວ່າຊິມັດຈຳຊະກ່ອນ. ແລ້ວພວກເຮົາລະວ່າ ໂອນມັດຈຳ 10,000 ກ່ອນໄດ້ບໍ່? ເຮົາລະຂໍຮຽກຮ້ອງຈາກເພິ່ນ ຮຽກຮ້ອງທາງທ່ານໝໍວ່າ ໂອນຄ່າມັດຈຳກ່ອນໄດ້ບໍ່ ຕອນນີ້ນີ້ 10,000 ເພາະວ່າເງິນບໍ່ມີອີ່ຫຼີ ບໍ່ມີເລີຍ ເຮົາລະວ່າຊີ້ ຄັນຊິວ່າໄດ້ 10,000 ນີ້ ເຮົາຊິຊອກຊິຫາຊິຢືມໃຫ້ນຳພີ່ນຳນ້ອງກ່ອນ ແລ້ວໃນເງິນທີ່ຈຳນວນທີ່ 100,000 ນັ້ນ ເຮົາຊິເມືອບ້ານ ເມືອຮອດບ້ານແລ້ວເຮົາຊິໄດ້ໄປທະນາຄານ ຊິໄປກູ້ຢືມທະນາຄານມາໃຫ້ເນາະ ເຮົາລະວ່າຈັ່ງຊີ້ ເພິ່ນລະວ່າໄດ້ ໄດ້ ຖ້າວ່າຊິໂອນມັດຈຳກ່ອນ 10,000 ກ່ອນກໍໄດ້ ເພິ່ນວ່າ 10,000 ກ່ອນກໍໄດ້ ຖ້າວ່າໃນມື້ນີ້ ໃນຄືນນີ້ ຖ້າໄດ້ນະ ເພິ່ນວ່ານະ ຖ້າໄດ້ບໍ່ ເພິ່ນວ່າຊີ້ນະ ສຳລັບໃນ 10,000. ແມ່ນອ້າຍ ແມ່ນໆ ສັນຍານບໍ່ດີ ດຽວເຮົາສົ່ງຂໍ້ຄວາມໃຫ້. ໂດຍ ມີແຕ່ເຈົ້າຖິ້ມເບີ ເຈົ້າສົ່ງເບີເຈົ້າມາໃຫ້ນີ້ເດີ ເຈົ້າຈັກຢູ່ບໍ່ເບີໄທຫັ້ນນະ ເຜື່ອມີ FC ເພິ່ນຢູ່ແຖວນັ້ນ ເຜື່ອເພິ່ນຢາກໄປຢ້ຽມໄປຢາມ ແລະ ຂ້ອຍຊິສົ່ງ ຂ້ອຍຊິເອົາເຟສເດີ ເວົ້າໃໝ່ລະ ອັນນັ້ນມີແຕ່ເຈົ້າສົ່ງເບີເຈົ້າມາໄວ້ໃຫ້ແດ່ເດີ ຂ້ອຍຊິເອົາເບີຂ້ອຍບອກ FC ເຜື່ອເພິ່ນຢາກໄປຢ້ຽມເຈົ້າ ກັບຂ້ອຍຊິເອົາເຟສເຈົ້ານີ້ແຫຼະຂຶ້ນໃຫ້ເພິ່ນເບິ່ງ ແລະ ເຈົ້າມີເວລາກໍເບິ່ງເຟສແດ່ເດີ ເຜື່ອເພິ່ນມີ FC ເພິ່ນຢາກໄປຢ້ຽມໄປຢາມຫັ້ນນະ ເຜື່ອເພິ່ນຢູ່ໃກ້ແຖວນັ້ນ ເຈົ້າ ເຈົ້າ. ມີແຕ່ບ່າວລີກະລາຍລະອຽດກະຄືນ້ອງເພິ່ນສົ່ງມາບອກນີ້ແຫຼະພີ່ນ້ອງ ຜູ້ເປັນພໍ່ເດີພີ່ນ້ອງເດີ ຜູ້ເປັນພໍ່ແທ້ໆເລີຍ ພໍ່ນ້ອງເພິ່ນນີ້ ນີ້ຊື່ເຟສເພິ່ນໂຕນີ້ ລອຍສັກນາຍ ຫັ້ນນະພີ່ນ້ອງເນາະ ນີ້ ນີ້ເປັນພາສາໄທ ນີ້ ແຕ່ວ່າລອຍສັກ ບໍ່ຮູ້ນ້ອງເພິ່ນຂຽນຖືກບໍ່ນີ້ ລອຍສັກນາຍ ເປັນຊື່ເຟສບຸກຂອງພໍ່ເພິ່ນ ແລະ ແມ່ເພິ່ນຫັ້ນຢູ່ໄທ ໄປຫາເງິນຢູ່ພຸ້ນກໍໄດ້ ໄປທຳງານຫາເງິນ ນີ້ເດ້ ເພິ່ນໂພສຮູບລູກເພິ່ນລົງລ່າສຸດ ເປັນວ່າຕານີ້ເຈັບແຮງແລ້ວ ບໍ່ໄຫວແຮງ ພີ່ນ້ອງເອີຍ ເປັນລູກໃຜ ເຫັນລູກໃຜຫຼານໃຜກໍຮູ້ສຶກວ່າມັນອົດບໍ່ລົນທົນບໍ່ໄຫວແລ້ວ ເຫັນແບບນີ້ພີ່ນ້ອງ ເຫັນແລ້ວກໍກະບາບແຮງ ບ່າວລີກໍໄດ້ ບໍ່ຮູ້ຊິວ່າແນວໃດນະ ສຸດຕິ່ງກະດິ່ງແມວເນາະ ວ່າເພິ່ນໂພສບອກວ່າ ເຮົາຮອດໂຮງບານສີນະຄະລິນແລ້ວເດີ ວ່າຊັ້ນ ພີ່ນ້ອງເອີຍ. ບໍ່ຮູ້ຊິວ່າຈັ່ງໃດ ມີແຕ່ບ່າວລີຊິຖິ້ມເບີອ້າຍນ້ອງເພິ່ນໄວ້ຕື່ມກໍໄດ້ ຖ້າເພິ່ນສົ່ງເບີສົ່ງອີ່ຫຍັງມາໃຫ້ຫັ້ນນະ ກະບາບ ພີ່ນ້ອງ ເຫັນແລ້ວກໍ ໂອ້ຍ ຜູ້ໃດຢູ່ໃກ້ກໍໄປຢ້ຽມລາວແດ່ເດີພີ່ນ້ອງເດີ ໄປຢ້ຽມໄປສົ່ງກຳລັງໃຈໃຫ້ລາວແດ່ ບອກວິທີນັ້ນໂນ່ນນີ້ລາວແດ່ ແນະນຳລາວແດ່ ພີ່ນ້ອງເອີຍ ກະບາບແຮງ ເປັນຄົນບ້ານເມືອງເຮົາເອງນີ້ແຫຼະ ພີ່ນ້ອງເອີຍເນາະ ມັນເປັນມາແບບນີ້ແລ້ວ ໂອ້ຍ ບໍ່ຮູ້ຊິວ່າຈັ່ງໃດ ຄົນບ້ານເຮົາເມືອງເຮົານີ້ແຫຼະ ເຖິງວ່າບໍ່ມີຫຍັງໄປຊ່ອຍເພິ່ນ ກະໄປໃຫ້ຄຳແນະນຳເພິ່ນແດ່ກໍໄດ້ ບາງທີຢ້ານເພິ່ນບໍ່ຈັກນັ້ນໂນ່ນນີ້ຫັ້ນນະ ທາງນ້ອງເພິ່ນກໍໄດ້ ກະດີໃຈແລ້ວ ນ້ອງເພິ່ນຊ່ຳນັ້ນກໍໄດ້ ກະບາບ ສຸດຕິ່ງກະດິ່ງແມວນະ ພີ່ນ້ອງເອີຍ ບໍ່ຈັກຮອດແນວຊິວ່າລະ ມັນບໍ່ຖືກກັບໃຜ ມັນບໍ່ຮູ້ແບບນີ້. ມີແຕ່ເງິນນຳບ່າວລີຕອນນີ້ຫັ້ນມີຢູ່ 1500 ບາດເນາະ ເງິນນຳບ່າວລີນີ້ມີຢູ່ 1500 ບາດ ເພິ່ນມີຜູ້ໃຫຍ່ເພິ່ນສົ່ງມາສອງທ່ານ ເພິ່ນສົ່ງມາໃຫ້ບ່າວລີມື້ຄືນນີ້ ຕັ້ງແຕ່ມື້ຄືນນີ້ແຫຼະ ຜູ້ໃຫຍ່ໃຈດີທາງເພຈ ແຟນເພຈເຟສບຸກເພິ່ນເຫັນແລ້ວເພິ່ນສົ່ງມາໃຫ້ ເພິ່ນກະບາບວ່າຊັ້ນ ພໍໄດ້ຊ່ອຍນ້ອງເພິ່ນ ມີແຕ່ເຈົ້າມີບັນຊີໄທບໍ່ ບັນຊີໄທເຈົ້າເອງຮະ ຄັນນັ້ນລະຂ້ອຍຊິສົ່ງໃຫ້ ມີເງິນຜູ້ໃຫຍ່ໃຈດີເພິ່ນຝາກໄວ້ປະມານ 1000 ກວ່າບາດ. ມີແຕ່ຖ້າພີ່ນ້ອງຊອກໄປບໍ່ຖືກມາບໍ່ຖືກແນວໃດຈັ່ງໃດກະນີ້ເດີພີ່ນ້ອງເດີ ເຟສບຸກບ່າວລີ ເຟສບຸກສ່ວນໂຕບ່າວລີເດີ ພີ່ນ້ອງສົ່ງມາທາງເມສເຊັນເຈີບ່າວລີກໍໄດ້ ຢາກຖາມລາຍລະອຽດອີ່ຫຍັງຕື່ມຫັ້ນນະ ນີ້ເຟສສ່ວນໂຕຂອງບ່າວລີເອງເດີພີ່ນ້ອງເດີ ໂຕນີ້ ສົ່ງມາໂຕນີ້ກໍໄດ້ ບ່າວລີສາຍບຸນ ແລ້ວກະສົ່ງມາເຟສບຸກໂຕນີ້ກໍໄດ້ ບ່າວລີມີຫຼາຍເຟສ ນີ້ໂຕນີ້ກໍໄດ້ນີ້ ນີ້ໂຕນີ້ກໍໄດ້ ອັນນີ້ກໍເປັນຂອງບ່າວລີຄືກັນເນາະ ມີຢູ່ສອງອັນ ເອົາເບິ່ງອີກເທື່ອໜຶ່ງ ບ່າວ ແລ້ວກໍລີຊື່ໆ ໂຕນີ້ເນາະ. ໂດຍ ດຽວເຮົາຈະສົ່ງເບີໃຫ້ອ້າຍເດີ. ໂອເຄ ດຽວບ່າວລີຈະຂຶ້ນເບີນ້ອງເພິ່ນໃຫ້ ເພາະວ່າມີພໍ່ແມ່ພີ່ນ້ອງຢາກໄປຢ້ຽມໄປຢາມຖາມຂ່າວແນວໃດຈັ່ງໃດກໍຈັ່ງວ່າກັນເນາະພີ່ນ້ອງເນາະ. ກໍຝາກພໍ່ແມ່ພີ່ນ້ອງແດ່ເດີພີ່ນ້ອງເດີ ມີແນວຝາກແນວຕ້ອນ ແນວຢູ່ແນວກິນກໍແວະໄປຢ້ຽມໄປຢາມນ້ອງເພິ່ນແດ່. ບ່າວລີກໍຫາກໍຮູ້ຈັກນ້ອງເພິ່ນເມື່ອຄືນນີ້ແຫຼະເນາະ ຄົນບ້ານເຮົາ ຄົນບ້ານດຽວກັນ ເຫັນແລ້ວກໍບໍ່ຮູ້ຊິວ່າຈັ່ງໃດ ຄົນຢູ່ເມືອງອາດສະພັງທອງເພິ່ນນະ ເມືອງດຽວກັບເຂົາ ນ້ອງປາ ນ້ອງນາ ນ້ອງນາຕານີ້ແຫຼະ ແຕ່ວ່າຢູ່ດ້ານໃນໆພຸ້ນ ຢູ່ທາງເຂົ້າບ້ານສາວພອນ ບ່າວແມັກ ທາງເຂົ້າບ້ານເພິ່ນເນາະ. ບໍ່ມີແລ້ວບັນຊີໄທ ບັນຊີໄທບໍ່ມີ. ມີແຕ່ເຮົາຈະໄປສອບຖາມເພິ່ນຢູ່ແຖວນີ້ແຫຼະ ຖ້າວ່າເພິ່ນມີ ເຮົາກໍຊິເອົາ QR ໃຫ້ອ້າຍໂອນມາເນາະ. ໂດຍ ເຈົ້າຫາຖາມເບິ່ງຄົນທີ່ພໍອັນນັ້ນນີ້ກໍໄດ້ ເພາະເພິ່ນມີບັນຊີໄທ ແລ້ວຂ້ອຍຊິໂອນພໍໄດ້ໃຫ້ເຈົ້າຊື້ເຂົ້າຊື້ນ້ຳກິນກ່ອນຫັ້ນນະ ມັນຈຳເປັນບັນເທົາເບື້ອງຕົ້ນໄປກ່ອນ. ຊິເຮັດແນວໃດເນາະ? ເບິດຄຳຊິເວົ້າ ເບິດຄຳຊິວ່າເລີຍພີ່ນ້ອງເອີຍ ບ່າວລີກໍໄດ້ ມີແຕ່ຊິຖິ້ມເບີພໍ່ເພິ່ນໄວ້ຫັ້ນແຫຼະ ຊິຂຶ້ນເບີໄວ້ແລ້ວກໍຈັ່ງວ່າກັນ. ເປັນເດັກນ້ອຍຊ່ຳນະ ແຕ່ວ່າເລື່ອງຮັກສານີ້ໂອເຄ ເພິ່ນຮັກສາໄດ້ແຫຼະ ເພິ່ນເວົ້າແນວນີ້ ເພິ່ນໂອເຄຢູ່ ເພິ່ນຮັກສາໄດ້. ຖ້າເພິ່ນຮັກສາບໍ່ໄດ້ແລ້ວ ເພິ່ນຊິບໍ່ຮັບດອກ. ຄືນ້ອງ ກໍລະນີນ້ອງ ບໍ່ແມ່ນນ້ອງທີ່ເອື້ອຍພູວົງ ທີ່ລາວເສຍຊີວິດໄປຫັ້ນ ທີ່ລາວຕາເປື່ອຍ ອັນນັ້ນນະ ຄືເພິ່ນຮັກສາບໍ່ໄດ້ ເພິ່ນປະຕິເສດ. ບ່າວລີໄປຄຸຍນຳແລ້ວ ເພິ່ນປະຕິເສດ ປະຕິເສດອັນນ່າ ການຮັກສາ ເພາະວ່າເພິ່ນແນະນຳໃຫ້ໄປໂຮງພະຍາບານອັນນ່າ ວຽງຈັນ. ແລກໆລາວໄປໂຮງໝໍວຽງຈັນ ແຕ່ວ່າໂຮງໝໍວຽງຈັນແນະນຳໃຫ້ໄປສີນະຄະລິນຂອນແກ່ນ ແລະ ສີນະຄະລິນຂອນແກ່ນນະໄປຮອດແລ້ວ ບ່າວລີພາໄປ ເພິ່ນແນະນຳໃຫ້ກັບມາວຽງຈັນອີກຫັ້ນນະ. ອັນນັ້ນຄືເພິ່ນແບບວ່າຄ້າຍໆເພິ່ນປະຕິເສດ ແບບເພິ່ນປະຕິເສດອັນນ່າ ການຊ່ວຍເຫຼືອຫັ້ນນະ. ເພິ່ນຮັກສາບໍ່ໄດ້ວ່າຊັ້ນຊະ ຕາມເບິ່ງກໍເລີຍເພິ່ນປະຕິເສດໄປແນວນັ້ນ. ແຕ່ອັນນີ້ເພິ່ນບອກວ່າຮັກສາໄດ້ຢູ່ເນາະ ມັດຈຳມື້ໜຶ່ງກໍໄດ້ ຖ້າບໍ່ມີອີ່ຫຼີຫັ້ນນະ ເພິ່ນຊິຊ່ອຍຫັ້ນນະ. ເພິ່ນກໍໃຈດີແຮງ ພີ່ນ້ອງເອີຍ ກໍຊົມເຊີຍເນາະ ຊື່ນຊົມເດີ ຄຸນງາມຄວາມດີຂອງໝໍຝັ່ງໄທເຮົາທີ່ຮັກສາພີ່ນ້ອງບ້ານເຮົາເນາະ. ກະບາບແຮງ ບ່າວລີເຫັນແລ້ວກະດາຍ ຈັກຊິຮູ້ຊິວ່າແນວໃດພີ່ນ້ອງເອີຍ. ໃຜລະອັນນີ້ບາດນີ້ ສາວນະ ໂທມາຫຍັງເດິກດື່ນແຫຼະ. ຮັລໂຫຼ ສະບາຍດີ. ໂດຍ ໂດຍ ບ່າວລີ ສາວນະເດີ. ໂດຍ ໃຫ້ບ່າວຕຽງໄປຫຼິ້ນນຳແດ່ນະບ່າວ ລາວມາລາວຕາຍ ລາວບໍ່ໄດ້ມາຫຼິ້ນເຮືອນນ້ອງ ນ້ອງຮູ້ສຶກຄິດຮອດເຂົາແຮງ. ຄິດຮອດບ່າວຕຽງບໍ? ໂດຍ ນ້ອງນອນບໍ່ຫຼັບ. ໂອ້ຍ ໃຈເຢັນ ໃຈເຢັນ. ນ້ອງຮູ້ສຶກນ້ອຍໃຈແຮງ ນ້ອງຫາອີ່ຫຍັງ ບັດໄປຫານ້ອງສາລີ ນ້ອງເດີມລາວໄປ ນ້ອງບອກລາວໄປຄູ່ຄົນ ບັດນ້ອງເອງເປັນຫຍັງລາວຄືບໍ່ໄປ ລາວລັງກຽດນ້ອງປານນັ້ນບໍ? ບໍ່ ເພິ່ນຄາວຽກເພິ່ນຕິ ວຽກເພິ່ນໄປທາງນັ້ນທາງນີ້ຢູ່ ຫຼາຍວຽກໄປ. ນ້ອງນ້ອຍໃຈແຮງນະບ່າວເອີຍ ນ້ອງຢ້ານແຕ່ນະບ່າວຕຽງຖິ້ມນ້ອງແລະນ້ອງນ້ອຍໃຈ. ອ້າວ ຄືເຫັນແລ່ນກອດລາວຢູ່ມື້ນະ ບໍ່ແມ່ນບໍ່? ບໍ່ເຫັນກັນເທື່ອໜຶ່ງແລ້ວບໍ່ແມ່ນບໍ່? ຕອນນັ້ນນະນ້ອງໄປຫາເອງ ອ້າຍເອີຍ ນ້ອງໄປຫາເອງ ນ້ອງໄປຫາຢູ່ຮ້ານນະບ່າວອານົງ. ບ່າວຕຽງ ແຕ່ໝາຍຄວາມວ່າບ່າວຕຽງບໍ່ທັນໄດ້ໄປຫານ້ອງຫັ້ນນະ ຢູ່ເຮືອນ. ໂອ້ ກ່ອນລາວກໍບໍ່ໄດ້ມາຫາ ລາວມາທິດນີ້ລາວກໍບໍ່ໄດ້ຫາ. ນ້ອງເປັນຄົນແຮງເປັນໂລກຊຶມເສົ້າ ແຮງຄິດແຮງເຈັບຫົວອີກ. ບໍ່ແລ້ວ ບໍ່ຄິດ ບໍ່ຄິດຫຼາຍແລ້ວເຮີ້ຍ ອົດເອົາ ບໍ່ມີຫຍັງດອກ. ນ້ອງບໍ່ມີຫຍັງຫຼາຍເອີຍ ນ້ອງບໍ່ມີເຂົ້າກິນ ນ້ອງຕ້ອງການເຂົ້າ. ບໍ່ມີເຂົ້າກິນບໍ? ໂດຍ. ຕາຍ ຍັງບໍ່ນອນຢູ່ບໍ່ ເດິກດື່ນແລ້ວ? ນ້ອງນອນບໍ່ຫຼັບ ຄິດຮອດນຳບ່າວຕຽງ ຄິດຮອດພວກນຳບ່າວຕູນ ຄິດຮອດພວກນຳບ່າວເມກ ຄິດຮອດພວກນຳບ່າວໂກ. ໂອ້ຍ ເອົາ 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 ອົດເອົາເດີ ຂ້ອຍເຮັດວຽກກ່ອນ ເພິ່ນມີເວລາເພິ່ນຊິໄປຢ້ຽມເອງລະວ່າເດີ. ໂອເຄ ເຈົ້າ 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 ອົດເອົາ ອົດເອົາ ບໍ່ເປັນຫຍັງເດີ. ເຈົ້າ ເຈົ້າ ອົດເອົາ ສາວ ບໍ່ໄຫ້ແລ້ວ ຊິໄຫ້ເຮັດຫຍັງ? ໂດຍ ລະບ່າວເອີຍ ຢ່າບລັອກນ້ອງເດີ ນ້ອງຂໍ. ໄປບໍ່ມີເຂົ້າກໍໄປຫາຮັບຈ້າງຮັບວານຫັ້ນແຫຼະ ຊື້ກິນກ່ອນ ເຮັດແນວໃດ? ໂດຍ ໂດຍ ລະບ່າວ ນ້ອງກໍເຮັດໄປແນວນັ້ນແຫຼະ ນ້ອງຂາຍພອຍກໍເຮັດໄປແນວນັ້ນແຫຼະ. ໂດຍ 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 ໂດຍ. ນ້ອງຂໍບໍ່ໃຫ້ລະບ່າວຕຽງກຽດຊັງຂ້ອຍເດີ ລະບ່າວ ຂ້ອຍຂໍໃຫ້ລະບ່າວຕຽງມາຫາຂ້ອຍແດ່ເດີ. ໂອເຄ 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 ດຽວຂ້ອຍຊິບອກ ອົດເອົາ ອົດເອົາເດີ. ໂດຍ ລະບ່າວເອີຍ ນ້ອງຢາກຂ້າຕົວຕາຍ. ບໍ່ແລະ ຊິໄປຄິດສັ້ນປານນັ້ນ ເວົ້າອັນໃດກໍໄດ້. ນ້ອງບໍ່ເຫຼືອໃຜແລ້ວ ນ້ອງແບບຄິດສັ້ນ ມີແຕ່ຢາກຕາຍ ຄິດອີ່ຫຍັງ ພໍ່ແມ່ຄືຖິ້ມແບບນີ້ ພວກນ້າບ່າວອີກບໍ່ສົນໃຈ. ນ້ອງຄິດວ່າ ນ້ອງຕາຍດີກວ່າ ນ້ອງຍຶດໄປ ນ້ອງກໍບໍ່ມີຄວາມໝາຍອີ່ຫຍັງແລ້ວ. ໂອເຄ ໂອເຄ ບໍ່ເປັນຫຍັງ ຈະໄປຄິດແນວນັ້ນແຫຼະເຮີ້ຍ ວ່າເດີ ຂ້ອຍເຮັດວຽກຂ້ອຍກ່ອນ ຂ້ອຍມີວຽກຢູ່ເດີ ເດີ ສາວນາເດີ ອົດເອົາເດີ. ໂດຍ ຂໍໃຫ້ແມ່ຫາຍໄວໆເດີ ນ້າບ່າວ. ເຈົ້າ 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 ບໍ່ໄຫ້ແລ້ວເດີ. ໂດຍ ນ້າບ່າວ ໂດຍ ຂອບໃຈ ເດີ ໂດຍ ໂດຍ ສູ້ໆ ສູ້ໆ ບໍ່ຄິດຫຍັງຫຼາຍ. ໂດຍ ໂດຍ ສະບາຍໆ ເຈົ້າ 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 ເຈົ້າ. ໂອ້ຍເນາະ ຕົກໃຈ ຈັກທາງໃດທາງຍາ ອັນນີ້ກໍໄດ້ສາວນະ ພີ່ນ້ອງເອີຍ ເພິ່ນກະອຸກມົກອຸກໃຈວ່າຊັ້ນ ທີມງານບໍ່ໄປຫາວ່າຊັ້ນ. ລາວກະຄົນກະຄືຮູ້ຫັ້ນແຫຼະ ແຕ່ວ່າລາວກະຮູ້ຄວາມເບິດເດ້ ພີ່ນ້ອງເອີຍ. ໂອເຄເນາະ ດຽວຊິເອົາເບີບ່າວເພິ່ນຂຶ້ນໃຫ້ກ່ອນ. ຕິດຕໍ່ຫາເບີໄທແມ່ນເບີໂຕນີ້ເລີຍອ້າຍ ແມ່ນໂຕນີ້ເລີຍ. ໂອເຄ ເຈົ້າ ເຈົ້າ ເພາະວ່າເຈົ້າຢູ່ໄທ ແລ້ວເພື່ອ FC ເພິ່ນຢູ່ໄທ ເພິ່ນຢູ່ໃກ້ຫັ້ນນະ ຊິໄດ້ໂທຫາເຈົ້າຖືກ. ເຈົ້າ ເຈົ້າ. ໂອເຄ ນີ້ພີ່ນ້ອງ ນີ້ເປັນເບີເນາະ ບ່າວເພິ່ນນະພີ່ນ້ອງເດີ ເບີບ່າວພໍ່ຂອງນ້ອງທີ່ເຈັບຕາຫັ້ນ ນີ້ເປັນເບີໂຕນີ້ ເບີເພິ່ນ ເບີໄທ 0985541366 ນີ້ເປັນເບີເພິ່ນເດີພີ່ນ້ອງເດີ ເບີທາງນ້ອງເພິ່ນ 0985541366 0985541366 ເປັນເບີຂອງພໍ່ທີ່ເພິ່ນເຈັບຕາຫັ້ນ ນ້ອງເພິ່ນເຈັບຕາຫັ້ນເນາະພີ່ນ້ອງເນາະ. ໂອເຄ ແນວໃດກໍຝາກແດ່ເດີພີ່ນ້ອງ ກະບາບເພິ່ນເຫັນແລ້ວກໍໄດ້ ແນວໃດກໍຝາກພີ່ຝາກນ້ອງເນາະ ຝາກ FC ເບິດສູ່ຜູ້ສູ່ຄົນ ມີໂອກາດຜ່ານໄປຜ່ານມາແຖວໂຮງບານສີນະຄະລິນ ກໍໄປຢ້ຽມໄປຢາມທາງບ່າວເພິ່ນແດ່ ກະບາບແຮງ ບ່າວລີກໍໄດ້ ຂໍໂຕໄປພັກຜ່ອນກ່ອນ ຢູ່ດີມີແຮງ ແນວໃດກໍຈັ່ງວ່າກັນໃໝ່ເນາະ. ໄດ້ຮັບຂ່າວບໍ່ຄ່ອຍດີປານໃດມື້ນີ້ກໍໄດ້ ບາຍບາຍເດີພີ່ນ້ອງເດີ ແລ້ວຈັ່ງວ່າກັນເນາະ ໂດຍ.